ນະຄອນຫຼວງວຽງຈັນ ແມ່ນເມືອງຫຼວງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຊຶ່ງຕັ້ງຢູ່ພາກກາງຂອງປະເທດລາວ, ໂດຍອີງຕາມສະຖິຕິໃນປີ 1996 ແລ້ວ, ນະຄອນຫຼວງວຽງຈັນມີພົນລະເມືອງຈຳນວນ 528,190 ຄົນ. ໃນແຕ່ລະປີກໍໄດ້ມີພົນລະເມືອງເພີ່ມຂຶ້ນ. ພາຍໃນກຳແພງນະຄອນວຽງຈັນປະກອບດ້ວຍເກົ້າຕົວເມືອງ ຄື ເມືອງຈັນທະບູລີ, ເມືອງສີສັດຕະນາກ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງມາຊາຍທອງ, ເມືອງສັງທອງ ແລະ ເມືອງປາກງື່ມ. ຢູ່ໃນນະຄອນຫຼວງວຽງຈັນມີສະຖານທີ່ສຳຄັນເຊັ່ນ ພະທາດຫຼວງ, ປະຕູໄຊ, ຫໍພະແກ້ວ, ວັດສີສະເກດ ເປັນຕົ້ນ ແລະ ມີຕະຫຼາດ, ຮ້ານຄ້າ, ໂຮງຮູບເງົາ, ສະຖານີວິທະຍຸກະຈາຍສຽງ, ສະຖານີໂທລະພາບ, ຫໍພິພິທະພັນ, ກະຊວງ ແລະ ສະຖານທູດປະເທດຕ່າງໆ. ນອກຈາກນັ້ນກໍຍັງມີບໍລິສັດ, ຫ້າງຮ້ານ, ທະນາຄານ, ໂຮງງານ ແລະ ອື່ນໆ. ເມື່ອເວົ້າເຖິງຕະຫຼາດ, ຕະຫຼາດເຊົ້າເປັນຕະຫຼາດທີ່ໃຫຍ່ກວ່າໝູ່ໃນບັນດາຕະຫຼາດທີ່ມີຢູ່ໃນນະຄອນວຽງຈັນ. ມັນມີເມືອງຂອງຫຼາຍແບບ, ຫຼາຍຊະນິດ, ຫຼາຍປະເພດ ວາງຂາຍຢູ່ທົ່ວໄປຕາມທ້ອງຕະຫຼາດ ເຊັ່ນ ຕູ້ເຢັນ, ພັດລົມ, ໂທລະພາບ, ເຄື່ອງປັດອາກາດ, ຈັກຫຍິບເຄື່ອງ, ໂປ້ມດູດນ້ຳ, ເຄື່ອງກໍ່ສ້າງ, ເຄື່ອງນຸ່ງຫົ່ມ ແລະ ອື່ນໆ. ພິເສດມັນຍັງມີຮ້ານສັບພະສິນຄ້າ ເຊິ່ງຕັ້ງຢູ່ໃຈກາງຂອງຕະຫຼາດເຊົ້າອີກດ້ວຍ. ຢູ່ໃນຮ້ານແຫ່ງນີ້ມີສິນຄ້າຫຼາຍຊະນິດ ໂດຍໄດ້ວາງໄວ້ຢ່າງເປັນລະບຽບຮຽບຮ້ອຍ. ທັງຜູ້ຊາຍກໍມີໃບໜ້າທີ່ຍິ້ມແຍ້ມແຈ່ມໃສ ຄອຍຕ້ອນຮັບ ແລະ ບໍມີລູກຄ້າດ້ວຍຄວາມເປັນກັນເອງ. ສະນັ້ນ ເມື່ອເວລາເຮົາຍ່າງເລາະເຂົ້າໄປເບິ່ງ ກໍຈະເຫັນສິນຄ້າແຕ່ລະປະເພດວາງເປັນໝວດ ເຊັ່ນ ເຄື່ອງໄຟຟ້າ, ເຄື່ອງເຕົາ, ເຄື່ອງສຳອາງ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນເຮືອນ, ເຄື່ອງໃຊ້ສອຍ, ເຄື່ອງປຸງ ແລະ ອື່ນໆຫຼາຍຢ່າງ. ເມື່ອເວົ້າເຖິງການສັນຈອນໄປມາພາຍໃນນະຄອນຫຼວງວຽງຈັນ ກໍຈະມີຄວາມສະດວກດີ ເພາະວ່າມີຍານພາຫະນະຮັບໃຊ້ຢູ່ທຸກເວລາ ເຊັ່ນ ລົດເມ, ລົດແທັກຊີ, ລົດສາມລໍ້, ລົດຈຳໂບ້. ນອກຈາກລົດໂດຍສານແລ້ວ ກໍຍັງມີແລ່ນໄປຕາມຖະໜົນຫົນທາງຕ່າງໆຢ່າງບໍ່ຂາດສາຍ. ອັນພິເສດນັ້ນແມ່ນຕໍ່ສະພາບລົດຕິດຍັງບໍ່ທັນມີຫຼາຍເທື່ອ, ສາມາດສັນຈອນໄປມາໄດ້ຢ່າງສະດວກ ແລະ ທັນເວລາ. ດັ່ງນັ້ນ ຈຶ່ງສົມແລ້ວວ່ານະຄອນຫຼວງວຽງຈັນເປັນເມືອງເອກຂອງປະເທດລາວ.